ະບາຍດີຕູ້ ໄປໃສມາຕູ້? ສະບາຍດີ ມາແຕ່ຮົ້ວແຕ່ສວນພຸ້ນແຫຼະ. ໂອ້ ເປັນແນວໃດ ປີນີ້ປູກຜັກຫຼາຍບໍ່ຕູ້? ກະບໍ່ຫຼາຍ ພໍໄດ້ຢູ່ໄດ້ກິນແຫຼະ. ວ່າມື້ອື່ນນີ້ແມ່ນມື້ເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງເດ້ນີ້ຕູ້. ຕູ້ບໍ່ໄປຫວາ? ຈັ່ງວ່າເບິ່ງກ່ອນເດີ ຄືມາຍາກວຽກຫຼາຍອັນຫຼາຍແນວແທ້. ໂອ້ຍ ແມ່ຕູ້ຢ່າວ່າແນວນັ້ນ. ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເປັນສິດ ແລະ ພັນທະຂອງພົນລະເມືອງລາວເບິດທຸກຄົນ. ເພິ່ນເປັນຕົວແທນສິດ ແລະ ຜົນປະໂຫຍດຂອງພວກເຮົາ ເວລາເພິ່ນໄປນັ່ງໃນສະພາ. ສະນັ້ນພວກເຮົາຄວນໄດ້ໄປເດ້ຕູ້. ແມ່ນຫວາ? ຄັນຊັ້ນຕູ້ຂໍໄປນຳນີ້ເດີຊັ້ນນະ. ໂດຍ ມື້ອື່ນລູກຊິມາຮັບເດີຕູ້. ເຈົ້າ ເຈົ້າ ແມ່ເມືອກ່ອນເດີ. ເຈົ້າ. ຢ່າລືມ ການເລືອກຕັ້ງສະມາຊິກສະພາຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນສິດ ແລະ ພັນທະຂອງພົນລະເມືອງລາວໝົດທຸກຄົນ. ຈົ່ງພ້ອມໃຈກັນໄປໃຊ້ສິດໃນວັນທີ 22 ກຸມພາ ປີ 2026 ນີ້. ທົ່ວປະເທດ.